ແຕ່ລະພື້ນທີ່ລາຄາບໍ່ຄືກັນເດ້ພີ່ນ້ອງເອີຍ, ລາຄາຖືກລາຄາແພງກໍຂຶ້ນຢູ່ກັບສະຖານະການຂອງນາແດ່ເນາະ. ນາໄຮ່ນ້ອຍກໍລາຄາໜຶ່ງ, ເຂົ້າລົ້ມກໍລາຄາໜຶ່ງ, ນານ້ຳກໍລາຄາໜຶ່ງ, ນາແຫ້ງກໍລາຄາໜຶ່ງ ພີ່ນ້ອງເອີຍ. ເວົ້າເຖິງລາຄານີ້ບໍ່ຄືກັນ, ຕ່າງບ່ອນຕ່າງສະຖານທີ່ກໍລາຄາແຕກຕ່າງກັນໄປ ພີ່ນ້ອງເອີຍ. ສຳລັບບັນຍາກາດການກ່ຽວເຂົ້າຢູ່ທາງ ສປປ ລາວເນາະ, ເວົ້າສູ່ກັນຟັງ ພີ່ນ້ອງເອີຍ. ເຈີແລ້ວພີ່ນ້ອງ, ຄັນທີ່ວ່ານີ້ແຫຼະ ເຈີແລ້ວ, ຕິດອຸ້ມຢ່າງສວຍຫຼູເລີຍສຳລັບຄັນນີ້. ດຽວເຮົານຳໄປເບິ່ງ, ເພິ່ນກຳລັງຈະລົງໄປລົງອີກຈຸດໃໝ່. ພໍດີມາເຈີເພິ່ນແລ້ວໄປຈຸດໜຶ່ງແລ້ວ, ກ່ຽວເຂົ້າຢູ່ໃນສວນພຸ້ນ, ກ່ຽວເຂົ້າກໍໄດ້. ດຽວເບິ່ງກ່ອນພີ່ນ້ອງ, ເພິ່ນກຳລັງຈະປ່ອຍເຂົ້າລົງໃສ່ລົດອີແຕັກ. ລົດຄັນນີ້ແຫຼະພີ່ນ້ອງເອີຍ ທີ່ວ່າເພິ່ນດັດແປງໃສ່ອຸ້ມນະ. ດຽວລໍເບິ່ງກ່ອນວ່າເພິ່ນຈະໄປກ່ຽວອີກຈຸດໃໝ່ຈຸດໃດອີກບໍ່. ໂອ້ ໄປເລາະຫາຢູ່ທົ່ງມັ່ງພຸ້ນ. ມາ ບໍ່ໄດ້ກ່ຽວຢູ່ພຸ້ນແຫຼະ. ມັນມີອີກ ໄປເຈີອີກຄັນໜຶ່ງນະ. ຄັນ ທີມງານດຽວກັນແຫຼະ ທີມງານດຽວ. ແມ່ນຢູ່ ກໍເລີຍມາ ພໍດີແລ່ນມາ ມາເຈີຢູ່ນີ້. ອັນນີ້ພໍຊິຮູ້ລາຄາບໍ່ໂຕນີ້? ອຸ້ມນີ້ນະ ຮູ້ລາຄາກັບເພິ່ນບໍ່? ນີ້ນະ ເພິ່ນເອົາອຸ້ມໃສ່ນີ້ນະ ປະມານຈັກໝື່ນ? 150,000. ອຸ້ຍ ແພງຮອດປານນັ້ນຫວາ? 150,000 150,000 ບາດ ລວມຕິດຕັ້ງພ້ອມ 150,000 ສະເພາະຕູ້ນີ້ຫວາ? ແສນປາຍ. ໂອ້ໂທ້ ບໍ່ແມ່ນຖືກຕົວະຊັ້ນເນາະ ແສນປາຍ 150,000 ຫວາ? ແລ້ວກະມາຕິດຕັ້ງອີກຕ່າງຫາກເດ້ຫັ້ນເນາະ. ແມ່ນ. ໂອ້ ສະແດງວ່າກະຊິເກືອບ ເກືອບ 200,000 ແລ້ວເນາະ. ໂອເຄ ໂອເຄ ໂອ້ ຮູ້ລາຄາແລ້ວພີ່ນ້ອງ. ຖາມກັບໂຊເຟີ ໂຊເຟີກໍວ່າພໍຊິຮູ້ແດ່ຢູ່ວ່າຊັ້ນເດ ກ່ຽວກັບລາຄາຂອງອຸ້ມຈຸດນີ້ນະ 150,000 ເພິ່ນວ່າ ອຸ້ມທີ່ວ່າເພິ່ນມາດັດໃສ່ກັບລົດ ເມື່ອກ່ອນຊິເປັນລົດກະສອບພີ່ນ້ອງ. ກໍມາດັດອຸ້ມໃສ່ແບບສະດວກສະບາຍເລີຍ. ມັນມີຊ່ອງທີ່ວ່າເບິ່ງເຂົ້າເນາະ, ມີປ່ອງທີ່ວ່າເບິ່ງວ່າເຂົ້າລົງ ເຂົ້າຂຶ້ນ ເຂົ້າສ່ຳໃດສ່ຳໃດຫັ້ນນະ. ເອົາບັນຍາກາດຂອງລົດກ່ຽວຄັນນີ້ແຫຼະ ທີ່ເຮົາເວົ້າວ່າຈະມາເບິ່ງກ່ຽວກັບລາຄາຂອງອຸ້ມເພິ່ນເນາະ. ເຮົາກໍໄດ້ຮູ້ແລ້ວວ່າເພິ່ນຊື້ສັ່ງເຂົ້າມາຫັ້ນ 150,000 ວ່າຊັ້ນເດ. ປ່ອຍໃສ່ກະສອບເລີຍ. ດຽວເຮົາຈະລໍເບິ່ງ ເພິ່ນຈະໄປກ່ຽວອີກຈຸດໜຶ່ງ. ມັອກເພິ່ນກໍຈອດໄວ້ນີ້ເລີຍ. ກໍຄ້າຍໆກັນກັບຄັນອີກຄັນໜຶ່ງ ຄັນທີ່ວ່າລົດກະສອບຫັ້ນເນາະ. ລັກສະນະມັອກຂອງເພິ່ນຈະເຮັດລັກສະນະນີ້ຄືກັນໝົດ ຢູ່ໃນຂອບເຂດນີ້. ເປັນລົດ DC 70 ພີ່ນ້ອງ ຂອງຄູໂບຕ້າ ດັດແປງໃສ່ອຸ້ມ ອຸ້ມກັນລາຄາ 150,000 ວ່າຊັ້ນເດ. ຕິດຕັ້ງສະເພາະເຄື່ອງມາກະ ຄ່າຕິດຕັ້ງກະຊິອີກຕ່າງຫາກນະ. ເຮົາເວົ້າສູ່ຟັງສະເພາະລາຄາຂອງອຸ້ມເນາະ. ລົດນີ້ສະບາຍ ໄປຜູ້ດຽວເລີຍ. ໂຊເຟີໄປຜູ້ດຽວ ແລ້ວກໍເປັ່ງໃສ່ກະສອບເລີຍ ລັກສະນະນີ້. ເປັ່ງກໍເປັ່ງໃສ່ອັນມັອກເລີຍເດ້ ເປັ່ງໃສ່ໄອ້ລົດອີແຕັກເລີຍ. ໂອ້ ມາແຕ່ໃສອີກເນາະຄັນນັ້ນ? ຄູໂບຕ້າ M75 ພຸ້ນບໍ່ນີ້? ໄປຍູ້ດິນຢູ່ໃສເນາະຄັນນີ້ເນາະ? ກະດີຈັ່ງໜຶ່ງເດ້ພີ່ນ້ອງ ເວລາໄປກ່ຽວນະ ບໍ່ໄດ້ສົນໃຈໃຜເນາະ ສິນລະປິນດ່ຽວເລີຍ. ກ່ຽວຂຶ້ນມາແລ້ວກໍມາປ່ອຍໃສ່ກະສອບລັກສະນະນີ້ແຫຼະ. ໂອ້ ໄປທາງໃດ? ດູນຫີນຫວາ? M9540 ໂອ້ ຄັນບັກໃຫຍ່ພີ່ນ້ອງ. ຢູ່ໃສລະ? ໄດ້ເທົ່າໃດ? ໄດ້ຈັກໄຮ່? ໂອ້ຍ ຫາກໍໄດ້ 2 ໄຮ່. ບໍ່ ອັນໂຕນີ້ນະ ໂຕກ່ຽວມານີ້ນະ ໄຮ່ປາຍ ໄຮ່ປາຍ. ເອົາໄວ້ ມັນຕ້ອງມາ ກ່ຽວບໍ່ໄດ້ ບໍ່ແມ່ນຫຍັງດອກ ມີແຕ່ຫຍ້າ. ໄຮ່ປາຍໜຶ່ງຫວານີ້ນະ. ເອົາ ຄືໄດ້ຫຼາຍແທ້ຊັ້ນນະ ໄດ້ຫຼາຍກະສອບແລ້ວເດ້ນີ້. ໄມ້ມັນເຂົ້າງາມເນາະ. ຢູ່ໃສ? ເຂົ້າລິບຫົວ ຢູ່ໃສ ອັນອຸປະກອນນີ້ຫວາ? ນີ້ໄຮ່ໜຶ່ງກັບສາມງານນີ້. ໂອ້ 40 ແມັດ. ຍ່າງໄປເລີຍແມ່ນບໍ່? ເອີ ນີ້ເນື້ອດິນເພິ່ນນະ. ເຂົາເອີ້ນອີ່ຫຍັງ? ເຂົາເອີ້ນເຄື່ອງອີ່ຫຍັງນີ້? ເຄື່ອງອີ່ຫຍັງເກາະ? ລືມລະ ເຄື່ອງຕົວນີ້. ເຄື່ອງ GPS ຫວາ? ຈັບ GPS ຈັບໄອ້ພື້ນທີ່ຂອງທີ່ດິນແມ່ນບໍ່? ໂອ້ ສະບາຍເດ້ພີ່ນ້ອງ. ເຮົາຍ່າງໄປຕາມບໍລິເວນເລີຍແມ່ນບໍ່? ແມ່ນບໍ່? ຍ່າງໄປອັນບໍລິເວນທີ່ເຮົາອັນນັ້ນເລີຍ ແລ້ວກະມັນຈະອອກມາເລີຍແມ່ນບໍ່? ປາຍເທົ່າໃດ? ປາຍຈັກ ສາມງານ. ໂອ້ ເກືອບ 2 ໄຮ່ຢູ່ເນາະ. ປາຍ ກ່ຽວລົ້ມ ເຂົ້າລົ້ມເບິດ ທັງລົ້ມທັງຫຍ້າ. ຄັນວ່າ ຄັນຊາກ່ຽວເຂົ້າທົ່ງນາແລ້ວແຕ່ໂດນ. ເຂົ້າລົ້ມກໍຈະກ່ຽວຍາກໜ້ອຍໜຶ່ງ. ມັນໄປຫ້ອມຕົ້ນໄມ້ຕົ້ນຕອກ ຕົ້ນໄມ້ຫຼາຍ. ຄັນລົ້ມແບບນີ້ລາຄາເຮົາເປັນແບບໃດ? ທຳມະດາ ຄືເກົ່າ 500,000 ຄືເກົ່າ. ໂອ້ ຫົກແລ້ວເນາະ. ເອີ ມັນກະຕ່າງພື້ນທີ່ເນາະ. ຍ້ອງເທິງເດ້ ຍ້ອງເທິງເລີຍ. ເຂົ້າລົ້ມ ເອີ ເຂົ້າລົ້ມກ່ຽວຍາກພີ່ນ້ອງ ຢູ່ໃນໄຮ່ໜຶ່ງ 600,000 ກີບ. 600,000 ກີບນີ້ກະຢູ່ປະມານ 800 ກວ່າບາດເດ້ພີ່ນ້ອງ ປະມານ 880 ບາດພຸ້ນເດ້ ເກືອບ 900 ສຳລັບເງິນ 600,000 ກີບ. ແພງບໍ່ພີ່ນ້ອງ? ນາທີ່ວ່າມັນກ່ຽວຍາກເນາະ ເຂົ້າລົ້ມເພິ່ນວ່າ ລາຄາຈະບໍ່ຄືກັນ ຈະແພງກວ່າເຂົ້າຕັ້ງເຂົ້າຢືນ. ຫຼັງຈາກນັ້ນເພິ່ນກໍເອົາລົດຂຶ້ນ. ດຽວເຮົາໄປຕິດຕາມເບິ່ງກັນຕໍ່ໃນອີກນາແປງໃໝ່ຊະກ່ອນພີ່ນ້ອງ. ເມື່ອກີ້ນີ້ມາບໍ່ທັນເພິ່ນ ມາທັນແຕ່ຕອນເພິ່ນເອົາເຂົ້າລົງໃສ່ກະສອບ. ດຽວເຮົາຈະເບິ່ງວ່າເພິ່ນຈະໄປລົງຈຸດໃດ ຕິດຕາມເບິ່ງກັບເພິ່ນອີກທີໜຶ່ງກ່ອນ. ບາງພື້ນທີ່ບາງເຂດກໍລາຄາບໍ່ຄືກັນພີ່ນ້ອງ. ບາງຈຸດແລ້ວກໍບາງບ່ອນກໍຂຶ້ນຢູ່ກັບສະຖານະການຂອງເຂົ້ານຳແດ່. ເຂົ້າຍາກເຂົ້າງ່າຍກໍລາຄາຈະແຕກຕ່າງກັນໄປ. ດຽວເຮົາຈະນຳໄປເບິ່ງອີກຈຸດໜຶ່ງວ່າເຂົ້າຈຸດນີ້ຈະກ່ຽວງ່າຍຫຼືກ່ຽວຍາກ ຈະນາໄຮ່ນ້ອຍຫຼືນາໄຮ່ໃຫຍ່. ສ່ວນຫຼາຍຈະເປັນນາໄຮ່ນ້ອຍເດ້ ໃນຊ່ວງລະດູເຂົ້າດໍນີ້ເນາະ. ແຖວນີ້ຄືມີນັກຮຽນຍ່າງບາດນີ້. ສາວນັກຮຽນ. ມາ ສົງໄສຈະເປັນນາຈຸດນີ້. ເຈີຂອງແທ້ບາດນີ້ ເຈີຕໍ. ຢູ່ຈຸດນີ້ ຢູ່ໃກ້ໆໂຮງຮຽນບາດໃດເນາະ ສະຫວ່າງເຫັນນັກຮຽນເພິ່ນຍ່າງ. ໂອ້ ວາງຢາກັນແທ້ເນາະ ຕໍຝັງດິນ. ເຂົ້າອີ່ຫຍັງວະ ຄືວ່າເມັດໃສໆ ຄືເຂົ້າເຈົ້ານີ້? ເຂົ້າຂາວເນາະ. ແມ່ນໆໆ ເຂົ້າໜຽວ ແຕ່ວ່າເປັນເຂົ້າຂາວ. ເທົ່າໃດນີ້ ສາມ ສີ່ 4 ໄຮ່ບໍ່? ປະມານ 2 ໄຮ່. ແມ່ນຫວາ? 2-3 ໄຮ່ເນາະ. ໂອ້ ເຂົ້າລາວແໜ້ນດີຢູ່ເດ້ນີ້ນະ. ໂອ້ ໜາຕຶບເລີຍວ່າ ແໜ້ນດີຢູ່. ຖອຍ ຖອຍ. ໂຊເຟີລົດກ່ຽວ. ສຳລັບໂຊເຟີພີ່ນ້ອງ ສຳລັບລາຄາໂຊເຟີຜູ້ນີ້ແມ່ນໂຊເຟີຮັບຈ້າງ ມາຮັບຈ້າງເປັນໂຊເຟີ ເພິ່ນກໍຄິດໄລ່ໃຫ້ 50,000 ກີບພີ່ນ້ອງເອີຍ ຕໍ່ 1 ໄລ່ 1 ໄລ່ 50,000 ກີບ ໄລ່ເອົາໂລດ ກ່ຽວມື້ໜຶ່ງໄດ້ຈັກໄຮ່ຈັກໄຮ່ກໍໄລ່ເອົາເລີດຫັ້ນນະ ບວກໄປບວກໄປເພີ່ມ. ແຕ່ວ່າເວົ້າເລື່ອງລາຄາລະແມ່ນ 50,000 ກີບ 50,000 ກີບກໍປະມານ ຖ້າວ່າເປັນເງິນໄທກໍຢູ່ປະມານ 70 ເລີຍເນາະ ປະມານ 70 ກວ່າບາດ ປະມານ 73 ບາດ ສຳລັບ ຄັນຫາກໄລ່ເປັນເງິນໄທ ໄລ່ໜຶ່ງຈະໄດ້ຢູ່ 70 ກວ່າບາດ ປະມານນັ້ນ 73 74 ບາດ ປະມານນີ້ແຫຼະ. ສຳລັບ 50,000 ກີບ ຕ້ອງໄດ້ມ້າງຮົ້ວອອກສາກ່ອນ. ມີນ້ອງປາຊິດເບັດພ້ອມໂຕນີ້. ມີພໍ່ຕູ້ລາວມາຊິດເບັດໄປນຳ. ລຸຍຕໍ່ ຫົວສັກເຈດີລົງໄປໂລດ. ເອົາມາເບິ່ງເຕັກນິກຕອນເພິ່ນເປີດງານພີ່ນ້ອງ. ລົງຊື່ໃດກໍແມ່ນກ່ຽວໄປຊື່ນັ້ນສາກ່ອນ. ໄວສົມຄວນຢູ່ເດ້ ລົດເພິ່ນນີ້ ຄູໂບຕ້ານີ້ ແລ່ນສະຫຼຽງໄປ ຊອດທາງນີ້ປັບ. ໂອ້ ເຂົ້າລາວແໜ້ນດີແທ້ພີ່ນ້ອງເອີຍ ເຂົ້າຂາວ ປະເພດເຂົ້າເປືອກຂາວ. ໂອ້ຍ ມີໜອງປາອີກຕ່າງຫາກ. ໂອ້ ເຮືອນກໍຢູ່ໃກ້ໜ້າຕີນບ້ານພີ່ນ້ອງ. ເບິ່ງໂຕຂຽວໆຫັ້ນແມ ເອົາເພິ່ນນະ ໜາຕຶບເລີຍ. ເຂົ້າງາມຢູ່ເດ້ເຂດນີ້ກໍໄດ້. ສຳລັບຈຸດນີ້ກໍຂຶ້ນຢູ່ໃນຂອບເຂດບ້ານຫາດກ້ຽງພີ່ນ້ອງ ບ້ານຫາດກ້ຽງ ເມືອງໄຊທານີ ນະຄອນຫຼວງວຽງຈັນ. ຖອຍມາ ໂອ້ ມີເຂົ້າລົ້ມແດ່ເດ້ນີ້. ເອີຍ ທີ່ແນ່ໆຄືນ້ຳບໍ່ທັນແຫ້ງດອກ ນານີ້ມີນ້ຳ. ໂອ້ ນົກແມ ນົກຫຼາຍຢູ່ເດ້ນີ້ ນົກເຈົ້າ. ຖອຍມາ ກໍດີຈັ່ງໜຶ່ງເດ້ພີ່ນ້ອງເນາະ ເຮັດອຸ້ມໃສ່ແບບນີ້ນີ້ ບໍ່ໄດ້ສົນໃຈໃຜ ບໍ່ຕ້ອງມີແອັດກໍໄດ້ ບໍ່ຕ້ອງມີກຳມະກອນໄປນຳ ກ່ຽວຜູ້ດຽວເລີຍ. ເຈົ້າຂອງນາກໍຖ້າໂຕ່ງເອົາຢູ່ກັບຄັນນາພີ້ໂລດ. ເອົາ ເຕັກນິກຂອງເພິ່ນເຮັດຈັ່ງໃດ? ສົງໄສຈະແລ່ນອ້ອມໄປສາກ່ອນ. ລັກສະນະດຽວກັນເນາະ ຈະແລ່ນອ້ອມຂ້າງໄປສາກ່ອນ. ເຕັກນິກການກ່ຽວ. ໂອ້ ລາຄາເພິ່ນພີ່ນ້ອງເອີຍ ເວົ້າຄືນອີກເທື່ອໜຶ່ງ ອຸ້ມເພິ່ນຫັ້ນນະ 150,000 ເພິ່ນວ່າ 150,000 ບາດ ສຳລັບອຸ້ມ ເອົາມາໃສ່ ດັດໃສ່ອຸ້ມ. ເມື່ອກ່ອນຈະເປັນລົດກະສອບ ປ່ອຍເປັ່ງໃສ່ກະສອບ ເປັ່ງໃສ່ເປົາຫັ້ນນະ ເອົາມາດັດໃສ່. ອາດຈະມີບັນຫາອັນຂໍ້ຫຍຸ້ງຍາກກັບອັນນ່າ ກຳມະກອນມັ້ງ ຄິດວ່າ ກຳມະກອນອາດຈະຫາຍາກ ບໍ່ຄ່ອຍມີຜູ້ ແລ້ວກະໄດ້ຈ້າງກຳມະກອນອີກຈັ່ງຊີ້ນະ. ບາດນີ້ຄັນເຮົາເຮັດມີອຸ້ມໄປຜູ້ດຽວຈັ່ງຊີ້ນະ ກະບໍ່ໄດ້ຈ້າງກຳມະກອນ ນີ້ມີແຕ່ເຈົ້າຂອງນາເພິ່ນມາຖ້າໂຕ່ງເອົາ ຢູ່ກັບຕາຝັ່ງຫັ້ນເລີຍ. ລາຄາແພງສຳລັບອຸ້ມນີ້ນະ ແຕ່ວ່າຄັນໃສ່ແລ້ວກໍສະບາຍດີຈັ່ງໜຶ່ງ ແຕ່ວ່າອາດຈະເສຍຢູ່ວັນວ່າຕ້ອງໄດ້ເສຍເວລາມາເປັ່ງ ມາປ່ອຍໃສ່ກະສອບຫັ້ນແຫຼະ ຈຸດເສຍມັນ ໃຊ້ເວລາເນາະ ເພາະວ່າຄັນໃສ່ກະສອບນີ້ອາດຈະບໍ່ໄດ້ເສຍເວລາຫຼາຍ ໃສ່ກະສອບແລ້ວກໍງັດລົງ ງັດລົງ ແລ້ວກໍໄປຕໍ່ຈັ່ງຊີ້ນະ. ຄິດວ່າເປັນໄຮ່ດຽວ ບໍ່ແມ່ນ ເພິ່ນແບ່ງເປັນສອງໄຮ່ ແຕ່ວ່າຄັນນາຫັ້ນໜ້ອຍໆໜຶ່ງດອກພີ່ນ້ອງ. ສຳລັບໂຊເຟີນີ້ກໍໄລ່ເອົາໄປເລີຍ ໄລ່ໜຶ່ງ 50,000 ກີບ ປະມານ 70 ກວ່າບາດ 73 ຫຼື 75 ບາດ ປະມານນີ້ແຫຼະ ຄັນເປັນເງິນໄທ. ມື້ໜຶ່ງເພິ່ນກໍໄດ້ຫຼາຍໄລ່ຢູ່ເດ້ພີ່ນ້ອງ. ຂຶ້ນຢູ່ກັບສະພາບຂອງນາ ນາງ່າຍກໍໄດ້ຫຼາຍໄລ່. ຄັນນາໄຮ່ນ້ອຍໆ ຄືຕະກ້ານີ້ກໍອາດຈະໄດ້ໜ້ອຍໄລ່. ຈະມີຫົວໜ້າຄອຍເຊັກ ຄອຍຄິດໄລ່ນາແຕ່ລະພື້ນທີ່ ໄປກ່ຽວບ່ອນໃດກໍໄລ່ໄປບ່ອນຫັ້ນ ແລ້ວກໍບວກໄປບວກໄປ ຈະໄດ້ຄ່າແຮງເພີ່ມໄປ. ອີກຮອບໜຶ່ງ. ໃຄແຕ່ວ່າໄຮ່ນີ້ມັນຍາວ ຊິສະບາຍຢູ່ດອກ. ເປັນກິນນ້ອຍ ແຕ່ວ່າມັນຍາວເດ້ ກໍຍັງໄຄກວ່າອັນນ້ອຍໆສັ້ນໆຢູ່. ຕ່າງລາຄາພີ່ນ້ອງເອີຍ ແຕ່ລະພື້ນທີ່ລາຄາອາດຈະແຕກຕ່າງກັນ. ຄືຈຸດນີ້ກ່ຽວຢູ່ນີ້ກະໄຮ່ໜຶ່ງກະ 550,000 ວ່າຊັ້ນເດ້. ຂະໜາດວ່າກະຂຶ້ນຢູ່ກັບຄົນນຳ ຂະໜາດວ່າເປັນພີ່ນ້ອງຄົນໃກ້ກັນກະລາຄາໜຶ່ງ ຢູ່ເຂດອື່ນເຂດໄກກະອີກລາຄາໜຶ່ງ ແລ້ວກະນາຍາກນາງ່າຍກະອີກລາຄາໜຶ່ງອີກເດ້. ເຂົ້າລົ້ມນາໄຮ່ນ້ອຍກະອີກລາຄາໜຶ່ງ. ເຮົາຈະສົມທຽບລາຄາສູ່ກັນຟັງພີ່ນ້ອງເອີຍ. ສຳລັບບັນຍາກາດການກ່ຽວເຂົ້າຢູ່ທາງ ສປປ ລາວ ນີ້ເນາະ ເພິ່ນກະເລື່ອງລະຄົມລາຄາກະແຕ່ລະພື້ນທີ່ບໍ່ຄືກັນ ແຕກຕ່າງກັນໄປ. ໂອ້ ສົງໄສໃກ້ຊິເຕັມອຸ້ມແລ້ວມັ້ງ ໄດ້ແລ່ນມາທາງນີ້ນີ້ ມາເຄຍພື້ນທີ່ເພື່ອຈະເອົາເຂົ້າຂຶ້ນ. ຈະຕ້ອງໃສ່ທໍ່ສົ່ງຂຶ້ນໃສ່ກະສອບ. ຄັກຫຼາຍ. ຈວດໆເລີຍ. ເອົາເບິ່ງກ່ອນວ່າເພິ່ນຈະເອົາຈັ່ງໃດ ຊິເອົາເຂົ້າຂຶ້ນໃສ່ກະສອບກ່ອນບໍ່? ບັກຈົກ ຈົກມາແຕ່ໃສ? ຢູ່ໃນນາພຸ້ນ ເກືອບເນາະ. ບັກຈົກເພິ່ນດຶກຂຶ້ນມາຈາກໄຮ່ນາເມື່ອກີ້ນີ້ເດ້. ໂອ້ ບໍລິການດີ ຂຶ້ນມາຈຳທັບຢູ່ກັບລົດພີ້ເລີຍ ປ່ອຍໃສ່ລົດເລີຍເດ້ ພໍດີກັບກົ້ນລົດ. ຈັບສອງຄົນ ຈັບສອງຄົນ. ກ່ຽວໄປລັອກໜຶ່ງເຕັມອຸ້ມ. ໂອ້ ເຂົ້າລາວມັນໜາເວີຍ ເຂົ້າແໜ້ນດີ. ກະຈະຢູ່ລັກສະນະນີ້ແຫຼະພີ່ນ້ອງ ອາດຈະແບບນີ້ແຫຼະທີ່ເຮົາເວົ້າ ຈະເສຍເວລາມາປ່ອຍ ເຕັມອຸ້ມແລ້ວກໍຈະມາປ່ອຍໃສ່ກະສອບແບບນີ້ເນາະ. ໄດ້ຢ່າງເສຍຢ່າງ ໄປຜູ້ດຽວຢູ່ ແຕ່ວ່າຫາກເສຍເວລາໃຫ້ມັນໜ້ອຍໜຶ່ງ ແລ້ວກໍບໍ່ໄດ້ເປືອງເງິນຈ້າງກຳມະກອນອີກ ໄປຜູ້ດຽວກໍໄດ້. ກໍບໍ່ເປັນຫຍັງເນາະ ເສຍເວລາແດ່ຕາມໜ້ອຍບໍ່ເປັນຫຍັງ. ໃຄແຕ່ວ່າມີຜູ້ຊ່ວຍຫຼາຍເນາະ ຫຼາຍຄົນຊ່ວຍກັນ. ຜູ້ໂຕ່ງກະໂຕ່ງ ຜູ້ແກ່ມາກະແກ່ ແລ້ວກະຜູ້ມັດກະມັດໄປນຳ. ໂອ້ ໃສ່ໄມ້ຕອກກ່ຽວເອົາກັນແໜ້ນຄືກັນເດ້ເນາະ. ແໜ້ນບໍ່? ແໜ້ນກວ່າຟາງແມ່ນບໍ່? ເພິ່ນວ່າແໜ້ນກວ່າຟາງວ່າຊັ້ນ ແຕ່ໄມ້ຕອກກ່ຽວ ກະດີຄືກັນ. ເວລາເອົາໄປຕາກມັນຈະງ່າຍ ມາຍໆອອກໂລດ. ໂອ້ ໃສ່ເຕັມຫຼາຍ ສະບັດກ່ຽວຍາກເລີຍ. ເມັດງາມເມັດໃສເລີຍ ຂາວໆເວີຍ ງາມແທ້. ເອົາບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເອີຍ ຢູ່ທາງ ສປປ ລາວເດີ ສຳລັບຄລິບນີ້ນະ. ທີມງານຫຼາຍຄົນນີ້ກະບໍ່ເມື່ອຍດອກພີ່ນ້ອງ ມ່ວນຊ້ຳບາງເທື່ອ. ຍັງອີກເຄິ່ງໜຶ່ງເດ້ນີ້ ເອົາມາແລ້ວນີ້ເຄິ່ງໜຶ່ງ. ນາເພິ່ນວ່ານາເພິ່ນ 3 ໄຮ່ປາຍໜ້ອຍໜຶ່ງວ່າຊັ້ນເດ້. ແຕ່ວ່າຫຼຽວເບິ່ງເຂົ້າລາວແໜ້ນເດ້ ຄືຊິໄດ້ຫຼາຍກະສອບຢູ່ດອກ. ຂໍ້ມູນເລັກໆນ້ອຍໆເອົາມາຝາກກັນ ສຳລັບຢູ່ ສປປ ລາວ ບັນຍາກາດການກ່ຽວເຂົ້າ. ຄລິບວິດີໂອນີ້ເຮົາກໍຈະຈົບໄປກັບການປ່ອຍເຂົ້າໃສ່ກະສອບແຫຼະ. ຫຼັງຈາກນີ້ເພິ່ນກໍຈະລົງໄປກ່ຽວອີກເປັນເຄິ່ງສຸດທ້າຍ. ກໍຂອບອົກຂອບໃຈທຸກທ່ານທີ່ການຮັບຊົມເນາະ. ເອົາໄວ້ເຈີກັນໃນຄລິບຕໍ່ໄປ. ຂອບຄຸນ ຂອບອົກຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມດ້ວຍດີຕະຫຼອດມາເນາະ. ສຳລັບຄລິບວິດີໂອເຮົາກະຈົບພຽງສ່ຳນີ້ ເອົາໄວ້ເຈີກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.